ການແກ້ໄຂສະພາບຊີວິດການເປັນຢູ່ຂອງພະນັກງານທະຫານຕຳຫຼວດ. ເປັນໄປໄດ້ບໍ່ທີ່ລັດຖະບານນີ້ ແທນທີ່ຈະເອົາເງິນໄປຂຶ້ນເງິນເດືອນ, ລັດຖະບານເອົາເງິນໄປຊື້ສິນຄ້າທີ່ຜະລິດພາຍໃນ, ເປັນສິນຄ້າອຸປະໂພກບໍລິໂພກ ແມ່ນຫຍັງກໍໄດ້ທີ່ເຮົາຜະລິດໄດ້ ໄປສະໜັບສະໜູນຊີວິດການເປັນຢູ່ຂອງພະນັກງານທະຫານຕຳຫຼວດ ແມ່ນຫຍັງຕ່າງໆ. ດັ່ງທີ່ທຸກຄົນເຂົ້າໃຈກັນດີແລ້ວວ່າ ການແກ້ບັນຫາໄພເງິນເຟີ້ ຫຼືວ່າອັດຕາແລກປ່ຽນແປຜັນຜວນຫຍັງຕ່າງໆນີ້ ມັນແກ້ບໍ່ໄດ້ງ່າຍໆ. ກໍຄືທຸກຄົນຮູ້ວ່າເຮົາຕ້ອງການເງິນໂດລາ, ຕ້ອງການເງິນຕາໄປຊື້ສິນຄ້າຕ່າງປະເທດມາຫຼາຍ, ແຕ່ເຮົາບໍ່ສາມາດສ້າງລາຍຮັບທີ່ເປັນເງິນຕາ ຂາຍສິນຄ້າມາຫຼາຍໆ. ການທີ່ເຮົາເກີນດຸນການຄ້າ, ຫຼາຍຄົນກໍເຂົ້າໃຈຜິດວ່າເປັນຫຍັງແກ້ໄຂບັນຫານີ້ບໍ່ໄດ້. ເພາະວ່າການເກີນດຸນດັ່ງກ່າວ ມັນບໍ່ແມ່ນເງິນທີ່ເຂົ້າມາຈໍລະຈອນໃນລະບົບເສດຖະກິດຂອງລາວ, ມັນເປັນການລົງທຶນຂອງ FDI ການລົງທຶນໂດຍກົງ. ເຂົາໄດ້ເງິນມາ ເຂົາກໍສົ່ງຕ່າງປະເທດເຂົາເຈົ້າ. ສະນັ້ນ ມາດຕະການທີ່ແກ້ໄຂນີ້ ເຮົາຄວນຫຼຸດຄວາມຕ້ອງການເງິນຕາລົງ. ສະນັ້ນແຫຼະ ເປັນໄປໄດ້ບໍ່ທີ່ລັດຖະບານຈະມີນະໂຍບາຍໃນການຫຼຸດຄວາມຕ້ອງການເງິນຕາ? ເຮັດແບບໃດຫຼຸດຄວາມຕ້ອງການເງິນຕາ? ສສ ບາງທ່ານກໍໄດ້ນຳສະເໜີໄປແລ້ວວ່າ ສິ່ງທີ່ສິນຄ້າຟຸມເຟືອຍ ຄືທ່ານນາຍົກເອງກໍເວົ້າ ລົດຫຼູ ແມ່ນຫຍັງຕ່າງໆນີ້ ກວມຮອດ 400 ກວ່າລ້ານ ບໍ່ຮອດເຄິ່ງປີ. ສະນັ້ນແຫຼະ ຄັນເຮົາຫຼຸດໂຕນີ້ໄດ້ ມັນກໍຈະຫຼຸດການຕ້ອງການເງິນຕາໄຫຼອອກ. ແມ່ນຢູ່ວ່າປະຊາຊົນຮັ່ງມີສາມາດຊື້ລົດໄດ້, ແຕ່ມັນກໍຈະເປັນການດຶງເງິນອອກຈາກລະບົບເສດຖະກິດຂອງປະເທດເຮົາໄປ. ສະນັ້ນ ມັນກໍບໍ່ສາມາດຄວບຄຸມອັດຕາແລກປ່ຽນໄດ້ເຊັ່ນກັນ. ນອກຈາກນັ້ນ ບັນດາສິນຄ້າຕ່າງໆ ຖ້າເຮົາເຮັດນະໂຍບາຍຍິງປືນນັດດຽວໄດ້ນົກສາມໂຕ, ຕົວຢ່າງວ່າ ລັດຖະບານຢາກແກ້ໄຂບັນຫາເລື່ອງກະຕຸ້ນການຜະລິດພາຍໃນ SME, ຕ້ອງການສົ່ງເສີມ, ຕ້ອງການຫຼຸດຜ່ອນການນຳເຂົ້າ, ຕ້ອງການແກ້ໄຂສະພາບຊີວິດການເປັນຢູ່ຂອງພະນັກງານທະຫານຕຳຫຼວດ. ເປັນໄປໄດ້ບໍ່ທີ່ລັດຖະບານນີ້ ແທນທີ່ຈະເອົາເງິນໄປຂຶ້ນເງິນເດືອນ, ລັດຖະບານເອົາເງິນໄປຊື້ສິນຄ້າທີ່ຜະລິດພາຍໃນ, ເປັນສິນຄ້າອຸປະໂພກບໍລິໂພກ ແມ່ນຫຍັງກໍໄດ້ທີ່ເຮົາຜະລິດໄດ້ ໄປສະໜັບສະໜູນຊີວິດການເປັນຢູ່ຂອງພະນັກງານທະຫານຕຳຫຼວດ ແມ່ນຫຍັງຕ່າງໆເນາະ, ກໍຈະເປັນການສົ່ງເສີມ SME ໃນໂຕ. ເອົາຕື່ມອີກ 1 ນາທີ ໝົດແລ້ວບໍ່? ໝົດແລ້ວເນາະ. ເຈົ້າ ຂອບໃຈຫຼາຍທ່ານປະທານ. ມັນຈະເປັນການກະຕຸ້ນທາງອ້ອມ ເຮັດໃຫ້ SME ຂອງເຮົານີ້ເຂັ້ມແຂງ, ເພາະວ່າລັດຖະບານມີເງິນໄປອຸດໜູນເຂົາເຈົ້າ. ເພາະວ່າ SME ນີ້ເກີດໃໝ່ ບໍ່ສາມາດຊິໄປແຂ່ງຂັນກັບຕ່າງປະເທດໄດ້. ສະນັ້ນ ນະໂຍບາຍຕໍ່ໄປກໍຄືຕ້ອງມີການກີດກັ້ນສິນຄ້າທີ່ເຮົາເຮັດເອງໄດ້ແລ້ວ ບໍ່ໃຫ້ເຂົ້າມາ. ແຕ່ປັດຈຸບັນນີ້ນ້ຳດື່ມກໍຍັງເຂົ້າມາເນາະ, ຊຶ່ງວ່າມັນບໍ່ໜ້າຈະເປັນໄປໄດ້ແນວນັ້ນ. ສະນັ້ນ ຄັນເຮົາພາກັນເຮັດ ປິດດ່ານຊາຍແດນບາງຈຸດທີ່ສິນຄ້າເຂົ້າມາແບບບໍ່ຖືກລະບົບ, ກວດດ່ານຊາຍແດນປະຈຳຖາວອນທີ່ຮັດກຸມເລື່ອງການນຳເຂົ້າສິນຄ້າທີ່ເຮົາຄວນສ້າງເງື່ອນໄຂໃນການກີດກັ້ນ. ປະເທດໃດເຂົາເຈົ້າກໍເຮັດ, ເຖິງວ່າຈະຢູ່ໃນ WTO ທຸກຄົນສາມາດເຮັດໄດ້ເພື່ອປົກປ້ອງຜົນປະໂຫຍດຂອງປະເທດ. ປະເທດສີລັງກາທີ່ມີບັນຫາ ເຂົາກໍໃຊ້ມາດຕະການເຊັ່ນນັ້ນ, ເຂົາຫຼຸດຄວາມຕ້ອງການການນຳໃຊ້ເງິນຕາຂອງເຂົາລົງ ໂດຍການຫຼຸດການນຳເຂົ້າ. ຊຶ່ງວ່າປະຊາຊົນກໍຕ້ອງຍອມຮັບນຳກັນໃນຈຸດນັ້ນ. ຄັນຊັ້ນແລ້ວ ການແກ້ໄຂບັນຫາເງິນເຟີ້ ຫຼື ອັດຕາແລກປ່ຽນ ບໍ່ສາມາດເຮັດໄດ້ໃນໄລຍະສັ້ນ. ຂໍຂອບໃຈທ່ານປະທານ. ເອົາ ຂອບໃຈ.